ຝາກບອກລູກບອກຫຼານ, ເປັນເຈົ້າຂອງທະນາຄານກໍໃຫ້ບອກລູກນ້ອງ, ເປັນນາຍບ້ານກໍໃຫ້ບອກລູກບ້ານ. ການສຶກສາມັນອາດທຸກ, ອາດຍາກ, ອາດບໍ່ເຫັນຜົນ, ແຕ່ 10 ປີຂ້າງໜ້າ ອາຈານຮັບປະກັນມັນຊິຫອມຫວານ ແລະ ມັນຈະຊ່ວຍໃຫ້ເຈົ້າມີທາງເລືອກທາງດ້ານອາຊີບ. ຄົນທີ່ມີການສຶກສາຍ່ອມມີໂອກາດທີ່ຈະໄປຂໍ້ມູນຂ່າວສານຫຼາຍກວ່າຄົນທີ່ບໍ່ມີການສຶກສາ. ຕະຫຼອດຊີວິດຂອງອາຈານເປັນການລົງທຶນທີ່ກຸ້ມຄ່າທີ່ສຸດ. 20 ກວ່າປີຂອງອາຈານຄືລົງທຶນໃສ່ການສຶກສາ. ຜູ້ໃດທີ່ດູຖູກການສຶກສາ, ອາຈານຢາກທ້າໂລດ ໄປເບິ່ງສະຖິຕິກໍໄດ້ວ່າ ຄົນທີ່ບໍ່ໄດ້ຮຽນແລະເປັນເສດຖີມີຈັກຄົນ ກັບຄົນທີ່ຮຽນແລ້ວຢູ່ໃນຖານະດີຂຶ້ນມີຈັກຄົນ. ເຮົາບໍ່ຕ້ອງໄປເອົາວ່າຜູ້ນັ້ນຮຽນບໍ່ຈົບເປັນນັກທຸລະກິດ, ແຕ່ມັນໜຶ່ງໃນລ້ານ ພວກນ້ອງ. ການທີ່ມີການສຶກສາ ມີຄວາມຮູ້, ມັນມີຄວາມຮູ້ກວ້າງນະ, ເຮົາໄປຢູ່ໝ່ອງໃດເຮົາກໍຢູ່ໄດ້. ເມື່ອໄດ້ໃບປະກາດ ມັນປຽບຄືກັນກັບເຮົາໄດ້ພາສປອດຜ່ານແດນ. ເຮົາຢາກໄປປະເທດໃດກໍໄດ້. ຖ້າບໍ່ມີໃບປະກາດຮຽນຈົບເລີຍ, ເຈົ້າຢາກໄປປະເທດໃດກໍບໍ່ໄດ້, ຢູ່ໄດ້ແຕ່ໝ່ອງເກົ່າ. ຖ້າບໍ່ມີຄວາມຮູ້, ທາງເລືອກດ້ານອາຊີບເຮົາຈະໜ້ອຍ. ມັນມີແຮງງານດ້ານມັນສະໝອງກັບແຮງງານດ້ານຮ່າງກາຍ. ຖ້າບໍ່ມີຄວາມຮູ້, ພວກເຈົ້າເປັນໄດ້ແຕ່ແຮງງານດ້ານຮ່າງກາຍ. ແຕ່ຖ້າຫາກວ່າມີຄວາມຮູ້ດ້ານມັນສະໝອງ, ເຮົາມີທາງເລືອກອາຊີບດ້ານມັນສະໝອງ ແລະ ຮ່າງກາຍ, ແມ່ນບໍ່? ນັ້ນແປວ່າອາຊີບໃຊ້ແຮງງານໄປເປັນມື້ໃດກໍໄດ້.